ເອົາ ກ່ອນອື່ນເຮົາກໍຊິມາເລືອກອັນນ່າຕອນດິນທີ່ເຮົາຊິອັນນ່າເອົາມາໂຮມກັນກ່ອນເນາະ. ດິນປຸກສ້າງ. ເຮົາຊິມາເອົາຕອນອັນນ່າ 432 ກັບ 435 ເນາະ. 432 435. ຫຼັງຈາກນັ້ນເຮົາກໍມາເຂົ້າທີ່ໂຮມເນາະ, ເຂົ້າທີ່ຂໍ້ມູນຂ່າວສານ ແລ້ວກໍເຂົ້າຂາເຂົ້າຂາອອກ. ມາເຂົ້າດັດແກ້ເນາະ ເພື່ອມາເພີ່ມອັນນ່າຊຸດຄຳຮ້ອງ ແລ້ວກໍມາເພີ່ມບຸກຄົນເນາະ. ຢ່າງໃສ່ຊື່ທ້າວນ້ອຍເນາະ ຜູ້ໃໝ່ເນາະ. ຫຼັງຈາກນັ້ນເຮົາກໍໄປເພີ່ມຊຸດຄຳຮ້ອງຊຸດຍ່ອຍເຂົ້າມາ ເພີ່ມມາບາດດຽວສອງເລີຍກໍໄດ້ເນາະ. ຫຼັງຈາກນັ້ນເຮົາກໍມາເຂົ້າສິດນຳໃຊ້ທີ່ດິນເນາະ ເພື່ອໄປເລືອກເອົາຕອນດິນທີ່ເຮົາຊິເອົາມາໂຮມ. ຄຳຮ້ອງເພີ່ມຊຸດດຽວ ເພີ່ມຊຸດດຽວ ຊຸດດຽວກ່ອນບໍ່? ແລ້ວກໍໄປເອົາຕອນທີ່ເຮົາຊິມາໂຮມເນາະ ຄືຕອນທຳອິດ ຕອນທີສີ່ ແມ່ນບໍ່? ບໍ່ຖືກຕິນີ້ ມັນຫຼາຍໂພດລະ. ຕອນ 32 ກັບຕອນ 35. ໂຕ 432 ເນາະ. 432. 432 ເນາະ ທ້າວວົງເນາະ ນາງນ້ອຍເນາະ ທ້າວວົງ ນາງນ້ອຍ ແລ້ວກໍໄປເພີ່ມເຂົ້າມາເນາະ. ຫຼັງຈາກນັ້ນກໍໄປເພີ່ມມາອີກ ຕອນທີສອງ 435. ເບິ່ງວ່າຊື່ມັນຖືກແລ້ວບໍ່? ທ້າວກາວີພອນເນາະ ນາງໄຂ່ແກ້ວ ກາວີພອນ ນາງໄຂ່ແກ້ວ ບວກເຂົ້າມາເນາະ. ຫຼັງຈາກນັ້ນເຮົາກໍມາເຂົ້າຄຳຮ້ອງ ແລ້ວກໍມາເຂົ້າປະເພດການປ່ຽນແປງການສຳຫຼວດ ແລ້ວກໍມາເຂົ້າອັນນ່າ ໂຮມຕອນດິນເຂົ້າກັນເນາະ. ຫຼັງຈາກນັ້ນກໍມາອັນນ່າ ສົ່ງອອກຄຳຮ້ອງສຳເລັດ ກົດຈົບດັດແກ້. ຫຼັງຈາກເຮົາກໍມາກັອບເອົາເນາະ ແລ້ວກໍໄປເຂົ້າອັນນ່າ ໂຮມຂຶ້ນທະບຽນ ແລ້ວກໍມາເຂົ້າອັນນ່າ ເຂົ້າຄິວເລີຍບໍ່ ເຂົ້າຄິວກິດເນາະ. ຫຼັງຈາກເຮົາມາເຂົ້າຄິວກິດແລ້ວ ເຮົາກໍມາອັນນ່າ ສ້າງໂປຣເຈັກໃໝ່ເລີຍກໍໄດ້ເນາະ ແລ້ວກໍມາເຂົ້າລັອກອິນເນາະ ມາເຂົ້າໂຕນີ້ເນາະ ແລ້ວກໍເອົາໂຕທີ່ເຮົາກັອບມາວາງໃສ່ເນາະ ແລ້ວກໍເສີດຫາເນາະ ກໍຊິເຫັນອັນນີ້ອອກມາເນາະ ເຮົາກໍມາກົດໃສ່ໂຫຼດເນາະ. ແລ້ວກໍຊິເຫັນຕອນດິນເຮົາອອກມາເນາະ ໂຕອັນນ່າ ສອງຕອນ ຕອນທີ່ເລກທີອັນນ່າ 35 ກັບອັນນ່າ 432 ເນາະ. ຫຼັງຈາກນັ້ນເຮົາກໍມາຄລິກໃສ່ມັນ ແລ້ວກໍເປີດດັດແກ້ເນາະ ແລ້ວກໍມາ select ເອົາມັນເນາະ ແລ້ວກໍມາເຂົ້າອັນນ່າ merge ເລີຍ. ຫຼັງຈາກຕອນດິນເຮົາເນາະ ມັນຈື່ເນາະ ເລກທີ່ອັນນ່າ 432 ເນາະ ຫຼືວ່າປ່ຽນເລີຍກໍໄດ້ເນາະ ປ່ຽນເອົາຕາມແຜ່ນໂຕນີ້ເລີຍເນາະ ເລກສຸດທ້າຍ ຕົວຢ່າງເລກສຸດທ້າຍແຜ່ນນີ້ ເລກໃດ ແຜ່ນ 708638 ພັນຊາຍ 708638 ເລກສຸດທ້າຍແມ່ນອັນນ່າ 738 ເນາະ ເຮົາກໍມາປ່ຽນ ເຮົາກໍຊິເພີ່ມເປັນ 739. 739 739 ກົດໂອເຄ ຫຼັງຈາກນັ້ນກົດເຊບ. ເຮົາກໍຊິໄດ້ຕອນດິນນະ ເລກທີ່ 739 ຂຶ້ນມາເນາະ ແລ້ວກໍປິດຕົວນີ້ອອກ. ເຮົາມາກົດທີ່ Final ເນາະ ແລ້ວກໍວັນທີຜູ້ສຳຫຼວດ ແມັດກໍເນາະ ກົດ Final ເນາະ ແລ້ວຕອນດິນເຮົາກໍຊິເດ້ງເຂົ້າໄປໃນຖານລາວເຫຼັກ. ຫຼັງຈາກນັ້ນເຮົາກໍປິດໜ້ານີ້ອອກເນາະ ແລ້ວກໍມາເຂົ້າທີ່ Home ແລ້ວກໍມາເຂົ້າຂຶ້ນທະບຽນ ຈົດທະບຽນ ເຂົ້າການປ່ຽນແປງ. ຫຼັງຈາກກໍມາເຂົ້າທີ່ດັດແກ້ເນາະ ແມ່ນ ແລ້ວກໍມາສຳເລັດເນາະ ຢັ້ງຢືນ. ນີ້ເນາະ ປິດແອັບພລິເຄຊັນເນາະ ຈົບການດັດແກ້ ຈົບການດັດແກ້ ແລ້ວກໍມາກວດອີກ ເປີດການດັດແກ້ ແລ້ວກໍມາປິດແອັບພລິເຄຊັນ ແລ້ວກໍສຳເລັດ. ກວດເບິ່ງເນາະ ແລ້ວກໍຈົບການດັດແກ້. ຫຼັງຈາກນັ້ນເຮົາກໍກັບໄປໜ້ານຳຂໍ້ມູນຂ່າວສານເນາະ ແລ້ວກໍເຂົ້າຂາອອກ ຂາອອກ. ຫຼັງຈາກນັ້ນເຮົາກໍຊິໄປສ້າງອັນນ່າ ເປີດດັດແກ້ເນາະ ແລ້ວກໍໄປສ້າງຊຸດຄຳຮ້ອງຍ່ອຍໃຫ້ມັນອີກ. ຫຼັງຈາກນັ້ນກໍມາເຂົ້າອັນນ່າ ສິດນຳໃຊ້ເນາະ ເຮົາມາເບິ່ງວ່າຕອນດິນໂຕທີ່ເຮົາໂຮມມັນເປັນເລກທີ່ໃດເນາະ 739 ເນາະ ເຂົ້າມາ 739 ຄົ້ນຫາເນາະ 739 ສອງຕອນເນາະ ຄືຊິແມ່ນໝົດ ແມ່ນໝົດກໍເລືອກເອົາໝົດເລີຍເນາະ ບວກເຂົ້າມາ. ຫຼັງຈາກນັ້ນກໍມາເຂົ້າຄຳຮ້ອງເນາະ ການປ່ຽນແປງການໃຊ້ທີ່ດິນ ບໍ່ແມ່ນສາຍຍາດເນາະ ແລ້ວກໍມາຄຳຮ້ອງສຳເລັດ ຈົບການດັດແກ້. ຫຼັງຈາກນັ້ນກໍເຂົ້າມາທີ່ອັນນ່າ ຈົດທະບຽນການປ່ຽນແປງອີກເນາະ ເປີດດັດແກ້ ເຂົ້າມານີ້ ແລ້ວກໍເຮົາກໍເຂົ້າການມອບໂອນເນາະ ໄປແອັດທ້າວນ້ອຍເນາະ ມາເນາະ. ຫຼັງຈາກນັ້ນກໍມາປິດອັນນ່າ ຜູ້ເຈົ້າຂອງເດີມເນາະ ປິດ ປິດເນາະ. ຫຼັງຈາກນັ້ນເຮົາກໍມາເຂົ້າອັນນ່າ ສຳເລັດ ຢັ້ງຢືນ ແລ້ວມາກວດເບິ່ງອີກເນາະ ຍັງເປັນຢູ່ ກໍມາປິດແອັບພລິເຄຊັນ ກໍຈົບດັດແກ້ ແລ້ວກໍເບິ່ງອີກເນາະ ກັບມາດັດແກ້ອີກບາດໜຶ່ງ ປິດແອັບພລິເຄຊັນອີກເນາະ ເຮັດໃຫ້ເປັນສີຂຽວແລ້ວ ແລ້ວເຮົາກໍຈົບດັດແກ້ເລີຍ. ຫຼັງ ຫຼັງຈາກນັ້ນເຮົາກໍຊິໄປກວດເບິ່ງອັນຢູ່ການຂຶ້ນທະບຽນເນາະ ເນາະ ວ່າມັນອອກມາອັນນ່າຕອນດຽວຫຼືບໍ່ ຢູ່ແຜ່ນນີ້ເນາະ ຕອນດິນ ຕອນດຽວເນາະ ຕອນດຽວເນາະ ທ້າວນ້ອຍເນາະ. ຫຼັງຈາກນັ້ນເຮົາກໍໄປສັ່ງປິ່ນ ກ.2 ເລີຍເນາະ. ຖືວ່າການໂຮມຕອນດິນສອງຕອນເຂົ້າກັນເນາະ ແລ້ວອອກຊື່ໃໝ່ ຖືວ່າເຖິງມາຮອດຂັ້ນຕອນປິ່ນ ກ.2 ແລ້ວເນາະ. ຫຼັງຈາກປິ່ນ ກ.2 ແລ້ວກະຈຶ່ງອັນນ່າ ສົ່ງໄປໃຫ້ຜູ້ເພິ່ນຄິດໄລ່ເນາະ ເງິນ ແລ້ວຈຶ່ງມາປິ່ນໃບຕາດິນ. ຖືວ່າຂັ້ນຕອນນີ້ກະຈົບສ່ຳນີ້ເນາະ. ໃຜບໍ່ທັນກະໃຫ້ອັນນ່າ ຊ້ອມຕໍ່.